ໂອ້ ຫົວເປັນສອງກັນຢູ່ເດ້ນີ້ ຂຽດເນາະ ນ້ຳມັນຂ້ອນ ເຮັດວ່າຊິບໍ່ໄດ້ອີກເບິ່ງ. ສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງມິວຫາກິນແບບວິຖີລາວນະ. ມື້ນີ້ແມ່ນ້ອງມິວກະຊິໄປເຍືອງຂຽດທຸກຄົນນະ ບໍ່ຮູ້ວ່າຊິໝານຫຼືບໍ່ ເພາະວ່າມັນກະລົມນະ ແຕ່ວ່າແມ່ນ້ອງມິວຊິໄປເບິ່ງ ເພື່ອວ່າໄດ້ແກງເຊົ້ານະ. ໄປ ໄປລຸ້ນນຳກັນ ໄປເບິ່ງນຳກັນ ຊິໄດ້ຫຼືບໍ່ມື້ນີ້. ໄປ ຕຽມເນາະ ໂຄມໄປ. ອ້າ ຄືລົມແຮງແທ້ເດມື້ນີ້ ຂຽດຊິອອກຢູ່ບໍ່? ນ້ອງໝາກໍມານຳສອງໂຕນະ. ໄປ ໄປ ໄປລົມໜູ. ໂອ້ ມັນລົມແຮງນະ ຂຽດຈົນບໍ່ຢາກເຕັ້ນ. ນີ້ຂຽດໝູນີ້ ນີ້ຂຽດຕະໝູ. ມັນລົມ ມັນລົມນະ. ປ້າ ໂຕບັກໃຫຍ່ມັນ. ໃສ່ລະອີກໂຕໜຶ່ງ ຂຽດໝູນ້ອຍໂຕນີ້ ໂຕນ້ອຍຄັກແທ້. ໂອ້ຍເນາະ ຄັນຮ້ອນແຮງຊິອອກຫຼາຍກວ່ານີ້ນະນີ້ ເປັນຂຽດນ້ອຍ. ໂອ້ ຂະໜາດລົມຍັງເຫັນຂຽດເລີຍນີ້. ໄປເລາະລົງລຸ່ມ ເຫັນບໍ່? ໄປ ຄັນມັນຮ້ອນນີ້ແຮງຊິອອກເດ້ນີ້. ນີ້ ເບິ່ງ ເບິ່ງ ມີ ນີ້ ມັນລົມ ມັນເລີຍຮູ້ນະ. ແຖວຮິມນ້ຳກໍມີນະທຸກຄົນ. ນີ້ ຂຽດຊາຍເນາະ. ເພິ່ນເຮັດ ມັນເຮັດເປັນຄູຢູ່. ນີ້ເພິ່ນ ແຖວຮິມນ້ຳ ນີ້ແມ່ນເບິດເລີຍນີ້ ເປັນວັນນ້ອຍໆນີ້ ເບິ່ງ ແມ່ນບໍ່? ນີ້ແມ່ນອີ່ຫຼີນີ້ ນີ້ຂຽດຊາຍນະ ຄົນນີ້. ສ່ວນຫຼາຍມັນກໍຊິລີ້ຢູ່ ຊິລີ້ຢູ່ນະທຸກຄົນ. ນີ້ໂຕບັກໃຫຍ່ມັນໂຕນີ້ ໄມ້ໂຕນີ້ໂຕໃຫຍ່ແຮງ ໄມ້. ໂອ້ຍ ນີ້ ພຸ້ນ ຄັນມັນຮ້ອນນີ້ຊິອອກຫຼາຍກວ່ານີ້ໄດ໋ນີ້. ນ້ຳກໍທັນໄດ້ບົກຫຼາຍ. ນີ້ ຈັບຂຽດນ້ອຍນຳນີ້. ບ່ອນໃດນ້ຳບໍ່ທັນໄດ້ບົກນີ້ ນີ້ ດັບເລີຍ. ຂຽດມື່ນນະ. ມັນດັບກະຊາ ໂຄມກໍເບິດແຫຼະ. ຈັບໂຄມມາບໍ່ຖືກ ຫຼານກໍໄດ້ພຸ້ນ. ແລ້ວໄດ້ໂຄມອັນດຽວບາດນີ້ ໄປ ໄປ ອັນດຽວກໍຄ່ອຍເຍືອງໄປ. ນີ້ ໂອ້ ຂຽດເຕັ້ນພຸ້ນນະແມ່ ແມ່ ໝາກະລະພໍມາໄດ໋ນີ້ ບໍ່ໄດ້ມາແຕ່ເຕົ່າແຕ່ແລ່ນໄດ໋ ຂຽດກະມາໄດ໋ ໝາຂ້ອຍນີ້. ໂອ້ຍ ໄດ້ບໍ່ໝີດຳ? ໄປເອົານ້ຳມັນມາໃຫ້ແມ່ນໄດ້ບໍ່ຫັ້ນ? ໂອ້ຍ ໄດ້ບໍ່? ໄດ້ບໍ່ໝີດຳ? ໂອ້ ຫົວເປັນສອງກັນຢູ່ເດ້ນີ້ ຂຽດເນາະ ນ້ຳມັນຂ້ອນ. ມື້ອື່ນເອົາສະວິງມາສອດເອົາເດ້ໃໝ່. ນີ້ ເອົາສະວິງມາສອດເອົາກໍໄດ້ເດ້ນີ້ ຍິ່ງໄດ້ຫຼາຍກວ່ານີ້. ມັນຍຸບເຂົ້າເບິດເລີຍ. ນີ້ແບບນີ້ ອັນນີ້ແຮງບໍ່ໄດ້ເດັ່ນ ອຸບ ໄປເດ້. ນີ້ ໃຫຍ່ມັນ. ໝໍນີ້ເລີ່ມມີແລ້ວ ນີ້ ຂຽດນ້ອຍນີ້ ເຄ່ຍດູ ນີ້ ນີ້ເດ້ ນີ້ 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 ສອງໂຕ ນີ້ໂຕໜຶ່ງ ມີພໍໄດ້ຈັບຢູ່ໄດ໋ນີ້. ໝາກດິນແມວຄືຫຼາຍແທ້ ຫຼົ່ນຄັບຂີ້ດິນເລີຍນະ. ມັນໜາວ ມັນສົນຢູ່ໃບຕອງ ມັນບໍ່ຢາກອອກ. ເຕັ້ນດົງເດັງດົງເດັງ ພຸ້ນ ເຕັ້ນໄວບໍ່ໄວ. ອຸ້ຍ ໄດ້ແລ້ວ ວ້າ ຂຽດໝູໃຫຍ່ເບິ່ງແດ່ ນີ້ ກໍຫ້າວຫຍັງ ນີ້ມາພໍ້ໝູ່ຂຽດນ້ອຍແລ້ວ ນີ້ ຈັບເປັນປູໂຕດໆເລີຍ. ຂະໜາດວ່າລົມແຮງປານນີ້ໄດ໋ຍັງອອກ. ໂອ້ຍ ຄັນຮ້ອນນະຊິສ່ຳໃດນະ. ໃຊ່ເລີຍ ໄປຊ້ຳ ບໍ່ໄດ້ຊ້ຳ. ໂອ້ຍ ຫວ່າງຫຼາຍເດີ ຂຽດນ້ອຍ. ມັນແຫ້ງແລ້ວເດ້ນີ້. ພໍ້ຜັກນະ ເຮົາກໍຊິເກັບຜັກໄປນຳ ໄປໃສ່ແກງຂຽດມື້ອື່ນເນາະ. ນີ້ ອັນນີ້ເຂົາເອີ້ນຜັກໂປມືນະທຸກຄົນນີ້. ນີ້ ຄິດວ່າຊິບໍ່ໄດ້ອີກເລີຍ. ນີ້ ນີ້ ໄດ້ແລ້ວຂຽດນ້ອຍ. ໂອ້ຍ ໄລ່ຈັບຈຸດນີ້ ຂຽດນ້ອຍ ນີ້ ນີ້ໂຕໜຶ່ງນີ້. ນີ້ ໄດ້ພໍແກງແລ້ວນະ ເຮົາກໍຊິຍ່າງເລາະຂຶ້ນເມືອ. ນີ້ຮອດທາງຂຶ້ນແລ້ວ ໄປຂຶ້ນເມືອທາງນີ້ແຫຼະ. ໂຄມກໍເບິດພໍໂຄມນະ. ໝາເຮົາກໍຈັກໄປທາງໃດເບິດແລ້ວ ເມືອກ່ອນເຈົ້າຂອງແລ້ວບໍ? ຄືບໍ່ເຫັນພໍໂຕ. ຕອນນີ້ແມ່ນ້ອງມິວກໍມາຮອດເຮືອນຮອດຊານແລ້ວນະ ພຸ້ນ ຫົວຍືງຫົວຍອງເບິດນະ. ສ່ວນຂຽດເຮົາກໍໄດ້ຢູ່ພໍແກງນະທຸກຄົນ ແຕ່ວ່າໃຜເບິ່ງບໍ່ໄດ້ ເພາະວ່າແມ່ນ້ອງມິວບໍ່ໄດ້ຫັກຂາ. ເອົາເປັນວ່າມື້ອື່ນເຮົາຈັ່ງຄ່ອຍມາເບິ່ງນຳກັນ. ເອົາ ມາພໍ້ກັນຮອບນີ້ກໍແຈ້ງແລ້ວທຸກຄົນ. ແມ່ນ້ອງມິວກໍຕື່ນຂຶ້ນມາດັງໄຟ ຊິຄ້າງໝໍ້ເຂົ້າເນາະ. ເຮົາກະຊິມາຫົດສວນ ຜັກບົ້ງກະກຳລັງຂຶ້ນ ບໍ່ໄດ້ໃສ່ປຸຍຈັກເມັດ ໃສ່ແຕ່ຂີ້ງົວນະ ມັນເລີຍຢາກຂຶ້ນຊ້າ ເພາະວ່າແມ່ນ້ອງມິວບໍ່ໄດ້ຈູດ ໃສ່ສົດເລີຍ ຂີ້ງົວເຮົາມັນເປັນຝຸ່ນຫັ້ນນະ. ປ່ອຍເປັດປ່ອຍໄກ່ກ່ອນ ຍາມນີ້ກະຂັງໄວ້ຄືເກົ່າ ຍາມມື້ແລງບໍ່ໃຫ້ມັນໄປນອນທົ່ວທີບນະ. ຄວາຍກັບແມ່ນ້ອງມິວບໍ່ໄດ້ປ່ອຍນະ ເປັນຄວາຍເຖິກເບິດສອງໂຕນີ້. ດູແລຢູ່ເບິດມື້ເບິດເວັນ ແຕ່ລະເຊົ້າຕ້ອງໄດ້ເອົາອອກຜູກແຖວທົ່ງນານີ້ນະ. ແຕ່ລະມື້ແມ່ນ້ອງມິວກໍໄດ້ເອົາອອກມາຜູກຕາມທົ່ງນາແບບນີ້ທຸກມື້ນະ. ປ່ອຍກໍບໍ່ໄດ້ ເພາະວ່າມັນເປັນຄວາຍເຖິກເບິດສອງໂຕ ກຳລັງຕິດເຊີງນະ. ຄັນປ່ອຍນີ້ກໍຫາຈົນເມື່ອຍໄດ໋ເພື່ອຊິເຫັນ ບາງມື້ກໍບໍ່ເຫັນ ຄັນປ່ອຍໄປນີ້. ກໍເລີຍບໍ່ໄດ້ປ່ອຍ ຈຳເປັນຕ້ອງຜູກແບບນີ້ໄວ້ ເຜື່ອໄປເຜື່ອມາ. ພໍດີໝໍ້ເຂົ້າເຮົາຂຶ້ນແລ້ວນະ ພໍດີສວຍເລີຍ. ແມ່ນ້ອງມິວກໍຊິໄປຫາເກັບຜັກແກງຂຽດກ່ອນນະທຸກຄົນ. ພຸ້ນແຫຼະ ແຖວໄຮ່ນາ ນາເຂົາເຈົ້າເກັບຜັກດັງຂົມ. ຜັກເຮົາກໍໄດ້ ນີ້ກຳລັງເກີດນະນີ້ ຍັງນ້ອຍໆໜຶ່ງ. ອັນນີ້ເຂົາເຈົ້າເອີ້ນຜັກດັງຂົມນະ. ນີ້ ຍັງນ້ອຍແຮງ ຍັງນ້ອຍອີ່ຫຼີ. ສ່ວນໂຕນີ້ເຂົາເຈົ້າເອີ້ນຜັກຂີ້ສົມ ນີ້ ບ້ານແມ່ນ້ອງມິວເອີ້ນຜັກຂີ້ສົມນະນີ້. ເອົາໄປແກງໃສ່ກົບໃສ່ຂຽດ ຫຼືວ່າໃສ່ປານະ ແຊບ. ແມ່ຂອງແມ່ນ້ອງມິວນີ້ເພິ່ນມັກແກງ ແລ້ວກໍມັກກິນຜັກໂຕນີ້. ຂະໜາດຢູ່ນາເຂົາເຈົ້າຍັງຂີ່ລົດມານຳເອົາ. ຍັງນ້ອຍຫຼາຍອີ່ຫຼີ. ໄດ້ຢູ່ຄືກຳໜຶ່ງນະ ເພາະວ່າມັນຍັງນ້ອຍຫຼາຍ. ພໍດີແລ້ວເຮົາຊິໄປຕື່ມໃສ່ກັບຜັກທີ່ແມ່ນ້ອງມິວເກັບມື້ຄືນນີ້ ແກງໃສ່ກັນ. ມີເຫັດກະດ້າງແຫ້ງນຳນະນີ້ ແບບແຊບໂລດມື້ນີ້. ແມ່ນ້ອງມິວໄດ້ລວກລຽບຮ້ອຍແລ້ວເນາະ ລວກເອົາ ເພາະວ່າຂຽດແມ່ນ້ອງມິວບໍ່ໄດ້ຫັກຂາ. ນີ້ໄດ້ຄືພໍແກງໜຶ່ງນະນີ້. ຢ່າຫຼິ້ນໄຟເດີລູກ. ຕາແຊບຄັກ. ໄປນຳຄົນຜິດໄດ້ຊະ ແລ້ວພໍມັນກໍໄປເລີຍ. ແຕງມະຂາວລູກ ແຕງມະຂາວ ເອົາຖ້ວຍມາ. ລ້າງມືກິນເຂົ້າ ແກງຂຽດແລ້ວນະ. ລ້າງມືກິນເຂົ້າ ທຸກຄົນກິນເຂົ້າເຊົ້ານຳກັນ ກິນສອງຄົນກັບແມ່ນະ. ຫຼານເຂົາກະໄປໂຮງຮຽນແຫຼະ. ມາບໍ່? ມື້ນັ້ນໄປລັກໝາກບົວວ່າໜ່ວຍໜຶ່ງ. ແມ່ນຫຍັງ? ອັນມັນ ອັນມັນອູ້ໝາກບົວ ເຂົາເຈົ້າຢາກ. ນັ່ງລົງນະລູກ. ເຂົາຖາມຢ່າວ່າເອົາມາໃສ່ ຢ່າວ່າເອົາມາໃສ່ ຂໍຢ່າ. ໝາກບົວວ່າອອກມາບໍ່? ແລ້ວກົກມັນຍັງເສື່ອມ. ໃຫຍ່ກໍໄດ້. ແຊບບໍ່ຍາຍຫຍຸ້ມ ສົມຢາ ແກງຂີ້ ຜັກຂີ້ສົມດັງຄົມ ບໍ່ເຊື່ອ ກິນ ອີ່ມແລ້ວ. ລຽນຄິວກິນເຂົ້າ. ໂອ້ ການເຈົ້າຄືເກັ່ງແທ້. ເອົາ ເອົາ ໝີ່ດຳ ຄຸບຂຽດແກງ ເອົາ ໃຫ້ຫຼາຍແດ່. ຫຼັງຈາກທີ່ກິນເຂົ້າລຽບຮ້ອຍແລ້ວທຸກຄົນ ແມ່ນ້ອງມິວເອງກໍຊິຂໍປິດຄລິບນີ້ໄວ້ພຽງເທົ່ານີ້. ພົບກັນໃນຄລິບໜ້າທຸກຄົນ.